ສະບາຍດີທຸກຄົນ ທັກທາຍສະບາຍດີເຈ້ນິດໜ້ອຍ ອະລ່ອຍທຸກຢ່າງ. ສະບາຍດີ ພີ່ນ້ອງ ບໍ່ເຫັນຫຼາຍວັນຫຼາຍມື້ເຕີບແລ້ວໄດ໋ນີ້. ໂອ້ ເຄື່ອງກໍຫຼາຍເດ້ພີ່ນ້ອງ. ງາມຢູ່ບໍ່? ບໍ່ເຫັນຫຼາຍມື້. ງາມກວ່າເກົ່າ. ງາມກວ່າເກົ່າບໍ່? FC ວ່າງາມກວ່າເກົ່າ. ແບບວ່າຊ່ວງນີ້ແບບ ເປັນຈັ່ງໃດ? ຈິດໃຈມັນປອດໂປ່ງຫັ້ນນະ. ປອດໂປ່ງແບບວ່າ ກໍປອດໂປ່ງແບບບໍ່ໄດ້ຄິດຫຍັງຫຼາຍປານໃດແລ້ວ. ບໍ່ມີເງິນຢູ່ ແຕ່ກໍບໍ່ໄດ້ຄິດຫຍັງຫຼາຍຫັ້ນນະ ແບບວ່າເລີ່ມປ່ອຍວາງແທ້ແລ້ວ. ປ່ອຍວາງຕໍ່ຊີວິດແລ້ວບໍ? ມັນກໍໃຫ້ມັນເປັນແນວໃດກໍເປັນຊະວ່າ. ຊ່ວງມັນໄດ້ມັນກໍໄດ້ ຊ່ວງມັນບໍ່ໄດ້ກໍບໍ່ໄດ້. ກໍເລີຍປ່ອຍໄປແບບ ກໍເລີຍຄິດບວກ ກໍເລີຍແບບມີຊີວິດຊີວາຂຶ້ນມາແດ່. ມື້ນີ້ມາຫຼິ້ນນຳເຈ້ນິດໜ້ອຍທຸກຄົນ. ທັກທາຍສະບາຍດີພີ່ນ້ອງເພື່ອນໆ FC ທີ່ເຂົ້າມາຕິດຕາມຊົມຄລິບຂອງເຮົາເດີເດີ. ມື້ນີ້ ມາກິນນ້ຳຊາຂຽວຊ່ອຍເພິ່ນກ່ອນ. ເຄື່ອງຢາກບາງ ເພາະວ່າມື້ອື່ນອ້າຍຊິເຮັດແປງຮ້ານໃຫ້ໃໝ່ໄດ໋. ຊິເອົາອັນນີ້ມາໃສ່ໃຫ້ ນີ້ໆໆ ຊິເອົານີ້. ເອົາໃດ? ນີ້ນະ ນີ້ໆ ນີ້ເດ້ ນີ້ເອົາແຜ່ນອັນນີ້ນະ. ນີ້ ຊິເອົາແຜ່ນນີ້ມາ ຊິເອົາແຜ່ນອັນນີ້ມາແປງໃຫ້ໃໝ່ ສ້ອມແຊມໃຫ້ໃໝ່. ໂອ້ ຄັກແລ້ວ ຄັກແລ້ວ. ມັນອັນນັ້ນແລ້ວ ມັນ 3-4 ປີແລ້ວເດ້ ມັນເລີ່ມລ່ອຍລໍໄປເບິດແລ້ວເດ້ນີ້. ນີ້ຊິເອົາແຜ່ນອັນນີ້ມາເຮັດ. ໂອ້ ຄັກໆໆ. ໂອ້ ກຸ້ມຫຼາຍປີແລ້ວ ເອົາແຜ່ນນີ້ມາໃສ່ນີ້ເນາະ. ກຸ້ມແລ້ວ. ເອົາຫຍັງເກາະ ວ່າເມື່ອກີ້ນີ້ເອົານ້ຳຫຍັງເກາະ? ຊາຂຽວ ເໝືອນເດີມພີ່ນ້ອງ ກິນຊາຂຽວເດີພີ່ນ້ອງ ຊ່ວງນີ້ນະ. ຊາຂຽວໜຽວ ບຳລຸງຕັບ ບຳລຸງໄຕ ບຳລຸງຫົວໃຈ. ບໍ່ໄດ້ກິນເຫຼົ້າກິນເບຍເນາະ ດຽວນີ້ເນາະ. ບໍ່ໄດ້ກິນ ກິນແຕ່ຂອງຫວານກັບຂອງຄາວ ກິນແຕ່ຂອງຫວານ ເພິ່ນກໍເປັນເບົາຫວານ ບໍ່ໄດ້ດອກ ເພິ່ນກໍເປັນເບົາຫວານເທົ່ານັ້ນແຫຼະ ເປັນໂລກກໍໄດ້. ແມ່ຄ້າກໍຄືກັນແຫຼະ ເຈົ້າຈະເປັນເບົາຫວານຍ້ອນແຫຼະ ກິນແຕ່ແນວຫວານ. ມາຫຼິ້ນເຈ້ນິດໜ້ອຍ ເໝືອນເດີມຈ້າ. ເຄີຍກິນແລ້ວກໍອົດບໍ່ໄດ້ເນາະ. ແມ່ນ. ເຮົາກໍເລີ່ມເຖົ້າໄດ໋ ຊຸມເຮົາກໍໄດ້. ກິນຂອງຄາວແລ້ວຢາກກິນຂອງຫວານ. ວ້າວ ນີ້ພີ່ນ້ອງ ຊາຂຽວໜຽວສັບພີ່ນ້ອງ. ຈັບໂຊເດີ ບັດລະເດີ ຈັບໂຊ FC ແດ່ ຊິເຮັດປົກເລີຍຈັ່ງໃດ ເຮັດປົກໃຫ້ FC ເບິ່ງງາມໆກ່ອນບັດນີ້. ວ້າວ ໂອເຄ ມາພີ່ນ້ອງ ມາກິນຊາຂຽວດ້ວຍກັນກັບເຮົາພີ່ນ້ອງນີ້. ວ້າວ ວ້າວ ແຊບຄືເກົ່າພີ່ນ້ອງ. ເບິ່ງບ້ານເຈ້ນິດໜ້ອຍກຳລັງບັກໃຫຍ່ພີ່ນ້ອງ ລະດັບເສດຖີ. ເຈ້ນິດໜ້ອຍເປັນເສດຖີທຸກຄົນ ເຮືອນຫຼັງບັກໃຫຍ່. ເສດຖີ ນັກບຸນ ຄ້າຍໆນັກບຸນທຸນຄົນອື່ນ ເອົາບ້ານຄົນອື່ນມາ ມາແອບອ້າງບໍ່? ມາແອບອ້າງພີ່ນ້ອງ ເອົາບ້ານຄົນອື່ນມາແອບອ້າງ ຄ້າຍໆອັນນັກບຸນທຸນຄົນອື່ນຫັ້ນນະພີ່ນ້ອງ. ນັກບຸນທຸນຊາວບ້ານ. ເອົາບ້ານເຂົາມາແອບອ້າງ ພໍໄດ້ຫົວເດີພີ່ນ້ອງເດີ. ເວົ້າຫຍອກ ພໍໄດ້ ເວົ້າຫຍອກເວົ້າຫົວເດີ ບໍ່ແມ່ນຊິເວົ້າຂີ້ໂມ້ຂີ້ຄຸຍເດ້ ເວົ້າຫຼິ້ນເວົ້າຫົວ ພໍໄດ້ຕະຫຼົກເຮຮາໄປຊື່ໆ. ຈັ່ງໃດເພິ່ນຊິມາຄອມເມັນວ່າຂີ້ໂອ້ຂີ້ຄຸຍ ເພິ່ນວ່າ. ເປັນໃດຊາວນາ ອັນ ໄປໄດ້ດຳນາໃສ່ຜູ້ບ່າວບໍ່? ບໍ່ມີຜູ້ບ່າວ ບໍ່ມີຕິ? ໃສ? ເຈົ້າບໍ່ມີຜູ້ບ່າວຕິ? ຂ້ອຍບໍ່ໄດ້ມີຜູ້ບ່າວໃດ໋. ເຈົ້າບໍ່ມີເນາະ. ເວົ້າສະຕິດສະແດນໄດ໋. ຫຍອກຊິ ບໍ່ໄດ້ມີຜູ້ບ່າວ ຄົນໂສດ ເພິ່ນວ່າຈະໄດ້ ຊິບໍ່ໄດ້ຜົວນຳ ເຂົາໄດ໋ ຊິບໍ່ມີຜູ້ມາຈີບເພິ່ນແລ້ວເພິ່ນວ່າ ຄັນວ່າເພິ່ນມີຜູ້ບ່າວຢູ່ເນາະ. ບໍ່ໄດ້ມີຜົວນຳ ບໍ່ໄດ້ມີຕິ? ໂສດເນາະ. ດີແລ້ວ ດີແລ້ວ ໂສດດີແລ້ວ ໂສດກໍດີແລ້ວ. ເອົາຜູ້ບ່າວເມືອງນອກໃຫ້ແດ່ດີກວ່າ. ຄອມເມັນໄດ້ເດີ ຜູ້ໃດເມືອງນອກ ຜູ້ໃດສົນໃຈ ໃຜສົນໃຈຕິດຕໍ່ໄດ້ເດີ ຄອມເມັນພີ່ນ້ອງເອີຍ. ເມືອງນອກເມືອງນາ ເຈ້ນິດໜ້ອຍວ່າ ຖ້າໄດ້ກໍດີນະ ໄທ ອັງກິດ ຝຣັ່ງ. ຖ້າໄດ້ກໍດີນະ ເຈ້ນິດໜ້ອຍ. ຖ້າໄດ້ກໍດີນະ. ຄຶ້ມເນາະມື້ນີ້ເນາະ. ແມ່ນ ມືດຄຶ້ມທຸກຄົນເອີຍ. ໄປທາງໃດທຸກຄົນມື້ນີ້ຫັ້ນນະ? ຝົນບໍ່ຕົກເລີຍແຫຼະ. ສະໄຕເຮົາກໍ ຄຶ້ມໆ ແດດໆ ອາກາດດີໄດ໋ມື້ນີ້ ອາກາດເຢັນດີເດ້. ບໍ່ໄດ້ໄປເລາະໃສບໍ່ມື້ນີ້? ບໍ່ໄດ້ໄປໃສມື້ນີ້ ພີ່ນ້ອງ ກໍມາເລາະຫາເຈ້ໜ້ອຍນີ້ ເບິ່ງບັນຍາກາດຢູ່ຮ້ານເພິ່ນ. ຝົນຕົກເດ້ພີ່ນ້ອງນີ້ ຄືນນີ້ຝົນຕົກໃກ້ຊິແຈ້ງ. ຝົນຕົກແລ້ວ ວ່າຊິແຈ້ງມາແລ້ວຝົນຕົກ. ໄມ້ລະຖົງເທົ່າໃດເນາະ? ໄມ້ແປກ ໄມ້ແປກດັງໄຟ ໄມ້ດັງໄຟນະ. ຈັກຖົງເທົ່າໃດ ເຫັນແມ່ຊື້ມາຢູ່ ບໍ່ໄດ້ຖາມລາວ. ໄມ້ດັງໄຟກໍຍັງໄດ້ຊື້ເນາະ ຄູ່ມື້ນີ້ເນາະ ແຕ່ກີ້ໂລດໄປຫາເອງ. ຄູ່ມື້ນີ້ມີແຕ່ແນວຊື້ ໄມ້ແປກ ດັງໄຟກະ ໄມ້ອ້ອຍໄຟກະຍັງໄດ້ຊື້ພີ່ນ້ອງ. ຊື້ເບິດເນາະ ໄມ້ອ້ອຍໄຟ. ເອີ ໄມ້ອ້ອຍໄຟ. ເຮົາກໍປຽບດັ່ງໄມ້ອ້ອຍໄຟເດ້ພີ່ນ້ອງເອີຍ ເຮົາກໍໄດ້ ຄວາມຮັກຂອງເຮົາ ເບິດແລ້ວ. ເຖິງບໍ່ໄດ້ນີ້ ຊິກິນຊີ້ນກິນຕອນຂອງເຂົານະ ທັງເມືອງນີ້ແຫຼ້ວ. ຮ້ານປານະ ເຂົາຊິໄດ້ກິນຕອນ ຄ່າດອງຄ່າແດງກໍບໍ່ທັນພໍພີ່ນ້ອງເອີຍ. ເຂົາຊິໄດ້ກິນຊີ້ນກິນຕອນກ່ອນແລ້ວນະ ກິນເນື້ອ. ແຕ່ງງານຢູ່ລາວນະພີ່ນ້ອງ ຂ້າສັດເປັນ ຂ້າງົວຂ້າຄວາຍເປັນໂຕບໍ່ໄດ້ພີ່ນ້ອງເອີຍ. ແລ້ວມີຫຍັງອີກ? ມີຄ່າດອງອີກເນາະ ມີຄຳອີກ ມີທອງອີກເດ້ພີ່ນ້ອງ. ມີທອງ ມີຄ່າສິນສອດ ມີງົວຄວາຍເປັນໂຕພີ່ນ້ອງ. ບໍ່ທຳມະດາເດ້ ບໍ່ທຳມະດາເດ້ ກວ່າຊິໄດ້ສ້າງຄອບຄົວ. ບໍ່ໄດ້ລວຍດອກພີ່ນ້ອງ ທຸໆໄທໆ. ເພື່ອທີ່ຊິສ້າງຄອບຄົວບໍ່ໄດ້ງ່າຍຄູ່ມື້ ເພື່ອທີ່ຈະໄດ້ສ້າງຄອບຄົວໄດ້ພີ່ນ້ອງເອີຍ. ວ່າພື້ນເສດຖະກິດແດ່ທຸກຄົນ ເສດຖະກິດກໍບໍ່ທຳມະດາເດ້ພີ່ນ້ອງ ຍາກໆໄດ໋ທຸກມື້ນີ້ໄດ໋. ແຕ່ວ່າຄືເຮົານີ້ກໍໂສດຈົນເຖົ້າແລ້ວພີ່ນ້ອງເອີຍ. ເພື່ອຄົນຄົນໜຶ່ງຊິໄດ້ຜົວ ຊິໄດ້ເມຍ. ເຈ້ໜ້ອຍກໍໂສດ ເມື່ອຍໂສດເຈ້ໜ້ອຍກໍໄດ້. ເອີ ບໍ່ມີຜູ້ມາຂໍມາແຕ່ງຈັກເທື່ອ. ບໍ່ແມ່ນອັນ ຄືໃນຄລິບນະບໍ 50-60 ຜູ້ບໍ 60-70 ຜູ້ບໍເນາະ ໃນຄລິບຫັ້ນເດ້ ມີ ເພິ່ນຂຽວວ່ອງບໍ? ເອີ ຜູ້ເຖົ້າວ່ອງຈັ່ງໃດ ຜູ້ເຖົ້າຄູ່ໜຶ່ງຫັ້ນເດ້ ໂຕໃນຄລິບຫັ້ນເດ້. ບໍ່ຟ້າວດອກວ່າ ເຈ້ໜ້ອຍບໍ່ຟ້າວບໍ? ຄັນສ່ຳນັ້ນກໍບໍ່ຢາກເອົາຜົວແລ້ວແຫຼະ. ຢ່າເນາະ. ຢ່າແຫຼະ ຢູ່ນຳລູກນຳຫຼານດີກວ່າພີ່ນ້ອງ. ບາງທີກໍ ແມ່ນ ມາຄິດກັບເຈ້ໜ້ອຍແຫຼະ ລ້ຽງລູກລ້ຽງຫຼານເອົາ ເຮົາກໍໄດ້ ຢູ່ນຳລູກ ຫຼານກໍຫຼາຍຢູ່ ຫາຊິລ້ຽງຫຼານໄດ້ບໍ່ຄັກແຫຼະ. ຄັນເຖົ້າຫຼາຍກໍ ເຖົ້າຫຼາຍແລ້ວກໍຢູ່ຜູ້ດຽວດີກວ່າພີ່ນ້ອງເອີຍ. ຢ່າໄປຊອກຫາໃຫ້ມັນນັ້ນນະ ຍາກດອກ. ມີເງິນມີຄຳກໍເກັບໄວ້ເນາະ ເກັບໄວ້ ກົວຕົວເອງ ຍາມເຈັບຍາມເປັນດີກວ່າ ໄວ້ສຳຮອງຊີວິດຕົວເອງ ແລ້ວກໍຢ່າ ຍາມເຈັບຍາມປ່ວຍບໍ່ໄດ້ງ່າຍເດ້ ຊ່ວຍຄູ່ມື້. ເອົາຜົວມາ ເອົາຜົວກໍເອົາຕອນເຖົ້າ ຈັກໃຜຊິເບິ່ງໃຜ. ບໍ່ມີຜູ້ໃຜເບິ່ງໃຜລະ ຄັນເອົາ ຄັນ 40 ປາຍ 50 ນີ້ກໍຍັງພໍເອົາຢູ່ 50 ປາຍ 60 ຂຶ້ນແລ້ວກໍຢ່າ. ຊິເອົາໄດ້ນີ້ເຂົາກໍໄດ້ ພີ່ນ້ອງເອີຍ. ຊິພໍ້ຕອນໃດ ຖືກເລກແລ້ວກໍໄດ້ເອົາແລ້ວນີ້. ເອົານະ ເອີ ຜູ້ໃດຊິເອົາ ອອກພັນສາ ເອົາເບິ່ງນີ້ແຫຼະ. ອອກພັນສາແລ້ວເນາະ ມັນຊິເຂົ້າພັນສາແລ້ວເດ້ເນາະ. ເຂົ້າພັນສາແລ້ວບໍ່ທັນລະ. ອອກພັນສານີ້ກໍນຳມັນເລີຍ. ມີເງິນນີ້ ພີ່ນ້ອງ ເງິນບໍ່ພໍຄ່າດອງ ບໍ່ພໍແລ້ວກໍເລື່ອນໄປອີກ ເລື່ອນໄປເລື້ອຍໆ ແລ້ວກໍຕະ ເຖົ້າອີກ ຕາຍ ເອີ ເຖົ້າເລີຍ ເຖົ້າໄປໜ້າເລີຍ. ບໍ່ມີເງິນແຕ່ງ ເລື່ອນໄປເລື້ອຍໆ. ອຸກດຽວບໍ່ມີເງິນແຕ່ງທຸກຄົນເອີຍ ຈັ່ງຊິໄດ້ ຄ່າສິນສອດກໍບໍ່ທຳມະດາ ຄ່າສິນສອດເຂົາກໍບໍ່ທຳມະດາ ແພງຂະໜາດນັ້ນພີ່ນ້ອງເອີຍ. ສຳລັບເຮົາເດ້ ສຳລັບຄົນອື່ນອາດຊິບໍ່ຫຼາຍ ແຕ່ສຳລັບເຮົາຫຼາຍເດ້. ເມນູຮ້ານເຈ້ໜ້ອຍກໍຊິມີນີ້ພີ່ນ້ອງ ຊານົມແດ່ ແລ້ວກໍຊາຂຽວແດ່. ຮ້ານ ໂອ້ ຈາກບ້ານ ນີ້ລູກຄ້າ ລູກຄ້າເພິ່ນ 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 ເປັນລົດທົວພີ່ນ້ອງ ທົວລົງແລ້ວພີ່ນ້ອງ. ຮ້ານເຈ້ໜ້ອຍທົວລົງແລ້ວນີ້ ເບິ່ງ ເບິ່ງກັນພີ່ນ້ອງ ເອີ ເອີ ເພິ່ນມາແວ່ລົງລົດ ລົງຊື່ໆ ເອີ ລົງ ເພິ່ນມາລົງຊື່ເຈ້ໜ້ອຍ. ໃຜມາເຈ້ໜ້ອຍ? ບໍ່ແມ່ນຜູ້ບ່າວເຈົ້າມາຫາບໍ່? ຍັງວ່າບໍລິສັດ ບໍ່ແມ່ນເນາະ ເອີ ບໍ່ແມ່ນ ບໍ່ແມ່ນ ກໍຢອກເຈ້ໜ້ອຍທຸກຄົນ. ລົດຫວຽດໄດ໋ນີ້ນະ ລົດມາແຕ່ຫວຽດໄດ໋ນີ້ນະ ລົດເມມາແຕ່ຫວຽດ. ເອີ ອັນນີ້ ມາເຮົາເປັນແຖວພີ່ນ້ອງເອີຍ ເອົາເຂົ້າໄປ ມາເຮົາລະ ຕີນຟາດນີ້ນະ ຈັກບາດ. ເອີ ໃຜພີ່ນ້ອງເຂົານີ້ບໍ່? ບໍ່ແມ່ນພີ່ນ້ອງເຂົາບໍ່? ເອີ ແລ້ວຮ້ານເຈົ້າຄືມາຢູ່ວ່າງໆເຈ້? ເຄ້ກກໍບໍ່ມີ ອັນນັ້ນກໍບໍ່ມີບໍ່? ຊ່ວງນີ້ມັນອັນນັ້ນເດ້ ຮະ? ຊ່ວງນີ້ມັນອັນ ຮະ? ກະຕ່ານະຂາຍເບິດແລ້ວ ມື້ວານນີ້ຂາຍວືນວັນວືນວັນ. ເອີ ມື້ວານມີງານເດ້ ເຮືອນຫົວໜ້າເດ້. ແມ່ນ ເຮືອນຫົວໜ້ານັ້ນເດ້ ມື້ວານນີ້ ລາວເຮັດໄວ້ເຕັມຢູ່ ແຕ່ວ່າຂາຍເບິດແລ້ວ. ເຄ້ກນະບໍ່ໄດ້ເອົາມາ ຊ່ວງນີ້ມັນອັນຝົນ ຍາມຝົນແລ້ວມັນຢາກອືດແດ່ໜ້ອຍໜຶ່ງ. ເອີ ຄົນບໍ່ໄດ້ເກີດຍາມຝົນເນາະ. ແມ່ນ ສ່ວນຫຼາຍ ຄົນເກີດແຕ່ຍາມຮ້ອນນຳແລ້ງ. ມັນຢາກອືດແດ່ ກໍເລີຍ ເພິ່ນກໍເລີຍໂຈະກ່ອນ ເພິ່ນວ່າ. ເທົ່າໃດກໍກະຕ່າຂອງຂວັນຂາຍ? ບໍ່ແມ່ນຢູທູບແບະບໍ່ ອັນແນມເບິ່ງເຈົ້າຂອງ. ໃຊ່. ເດັກເຂົ້າໄປນະ. ມັນແມ່ນແລ້ວ. ແນມເບິ່ງເທີນະ. ແນມເບິ່ງກັນແລ້ວເຂົາຮູ້ແລ້ວນະຄົນ. ແຕ່ບໍ່ເລື່ອງກັນໄດ້ບາງຄົນນີ້ແຫຼະ. ຢູທູບເບີ. ວ່າຊິເບິ່ງໂທລະສັບໃໝ່. ອ້າວ ຄືໄດ້ໄປເບິ່ງໂທລະສັບໃໝ່? ຢາກໄດ້ໂດຍໃໝ່ລະ. ເອີ ບໍ່ມີເງິນແຕ່ງເມຍແລ້ວຊິຊື້ແຕ່ໂທລະສັບ. ຂາຍຕົວເກົ່າຊື້ຕົວໃໝ່ໄດ້. ບໍ່ໄດ້ອັນນັ້ນ ເທີນເອົາ. ຕົວໃດບໍ່ຄັກແລ້ວແມ່ນປ່ຽນບໍ່? ມັນຄວາມຈຳບໍ່ຫຼາຍ. ຖ່າຍຕົວນີ້ຄວາມຈຳບໍ່ຫຼາຍ ມັນຮ້ອນ ໄອໂຟນວ່າຈິງ ຖ່າຍນຳແດດບໍ່ຢາກໄດ້ປານໃດ. ແດດມັນຕັດ ຊິປ່ຽນເອົາຊຳຊຸງ S25 ອັນຕຣາ ບໍ່ແມ່ນ 25 23 ເຫັນເພິ່ນລົງເຟສຂາຍ S23 ພັດ ບໍ່ແມ່ນອັນຕຣາ ແມ່ນລະພັດ. ຄັນເງິນພໍວ່າ ເງິນບໍ່ພໍແລ້ວກໍບໍ່ຊື້ດອກ ປະຢັດແດ່ດອກ ເວົ້າຈິງກໍບໍ່ໄດ້ຊື້ ຊື້ໄວ້ດອກ ຢາກເບິ່ງຊື່ໆ ໄປເບິ່ງວ່າມັນຊິເປັນຕາເອົາບໍ່. ຄັນເປັນຕາເອົາກໍຊິເອົາແຫຼະທຸກຄົນ ເຮົາກໍໃຊ້ ແຕ່ວ່າມັນເວົ້າເລື່ອງຖ່າຍກ້ອງ ເຮົາຖ່າຍຄລິບນີ້ເດ້ ຊິໄດ້ໂຕທີ່ມັນຄວາມຈຳຫຼາຍໆແດ່ໜ້ອຍໜຶ່ງ ແລ້ວກໍມັນບໍ່ຮ້ອນແດ່ຊີ້ນະ. ເອົາ ສຳລັບຄລິບນີ້ກໍຊິສ່ຳນີ້ທຸກຄົນ ບໍ່ຫຍັງຫຼາຍມາກມາຍເນາະ ຈັ່ງໃດເນາະ ເຮົາມາແວ່ຫຼິ້ນນຳໝູ່ເຮົາມື້ນີ້ ເລັກໆນ້ອຍໆ ເອົາພໍຫອມປາກຫອມຄໍ. ຢ້ານ FC ຄິດຮອດຄິດເຖິງເຈ້ນິດໜ້ອຍ ກໍເລີຍມາຫາເຈ້ໜ້ອຍກ່ອນ ລົງຄລິບກ່ອນນິດໜຶ່ງເນາະ ເຈ້ເນາະ. FC ຝັ່ງໄທຄິດຮອດບໍ່ຈັກເນາະ. ສຳລັບຄລິບນີ້ຊິຈົບກ່ອນພີ່ນ້ອງ ພົບກັນໃໝ່ຄລິບໜ້າ. ບາຍບາຍ ສຳບາຍດີ.